네, 통륜 주석님 그리고 라오스 대표단 여러분의 방한을 우리 대한민국 국민들과 함께 진심으로 환영합니다. ຂ້າພະເຈົ້າຂໍສະແດງຍິນດີຕ້ອນຮັບພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າສູ່ ສ ເກົາຫຼີ ຂອງພວກເຮົາ. 이번 방한은 라오스 국가 주석님의 12년 만의 방한이기도 하고 또 양국 재수교 30주년을 맞아 이루어진 것이라서 그 의미가 참으로 남다르다고 생각됩니다. ການຢ້ຽມຢາມຂອງທ່ານໃນປີນີ້ເປັນການຢ້ຽມຢາມທີ່ມີຄວາມໝາຍອັນເລິກເຊິ່ງ ເພາະວ່າໃນນາມປະທານປະເທດຫັ້ນໄດ້ມາເກົາຫຼີຫັ້ນເປັນ 12 ປີແລ້ວ ແລະ ອີກຢ່າງຫັ້ນທັງສອງປະເທດຂອງພວກເຮົາໄດ້ສ້າງສາຍພົວພັນທາງການທູດໄດ້ຄົບຮອບ 30 ປີ. 한국과 라오스는 1995년에 재수교를 한 이후에 불과 한 세대 만에 교역과 투자, 인적 교류 등 다양한 분야에서 괄목할 만한 발전을 이뤄왔습니다. ສ ເກົາຫຼີ ກັບ ສປປ ລາວເຮົາ ນັບຕັ້ງແຕ່ໄດ້ສ້າງຕັ້ງສາຍພົວພັນທາງການທູດໃນປີ 1995 ແລ້ວ ກໍໄດ້ຮັບເພິ່ນຂະຫຍາຍຕົວສາຍພົວພັນທາງການທູດເດ ທັງການຄ້າ, ການລົງທຶນ, ແລກປ່ຽນດ້ານມະນຸດ ແລະ ຂະແໜງການຕ່າງໆ ໄດ້ມີການພັດທະນາຢ່າງຫຼາຍ. 양국 간의 교역은 수교 당시 교역액 대비 약 20배로 늘어났고 라오스를 방문하는 우리 국민들도 계속 많아져서 작년에는 양국의 상호 방문 규모가 역대 최대치를 기록했다고 합니다. ການຄ້າລະຫວ່າງສອງປະເທດຂອງພວກເຮົາ ນັບຕັ້ງໃນປຽບທຽບກັບການເລີ່ມຕົ້ນໃໝ່ເນາະ ແບບວ່າໄດ້ເພີ່ມຂຶ້ນເປັນ 20 ເທົ່າ ແລ້ວການພົນລະເມືອງຕ່າງໆທີ່ວ່າໄດ້ໄປຢ້ຽມຢາມ ສປປ ລາວ ກໍໄດ້ມີນັບມື້ນັບເພີ່ມຂຶ້ນ ເຊິ່ງວ່າປີກາຍນີ້ໄດ້ພົນລະເມືອງເກົາຫຼີທີ່ໄປລາວຫັ້ນຫຼາຍກ່ອນໝູ່ໃນປະຫວັດສາດ. 한국은 라오스 국 입장에서 보면 3대 개발 협력 파트너이고 5위의 투자 국가이며 또 라오스는 한 아세안, 한 메콩 협력의 매우 중요한 파트너 국가입니다. ໃນນາມ ສ ເກົາຫຼີເນາະ ໃນເບື້ອງ ສ ເກົາຫຼີຫັ້ນ ທາງ ສປປ ລາວ ເປັນຄູ່ຮ່ວມອັນດັບທີສາມ ທີ່ວ່າຄູ່ຮ່ວມເພື່ອເປັນພັດທະນາ ແລ້ວ ສ ເກົາຫຼີ ຂອງພວກເຮົາແມ່ນປະເທດທີ່ໃນອັນດັບທີຫ້າ ທີ່ວ່າລົງທຶນໄປ ສປປ ລາວເນາະ ແລ້ວອີກຢ່າງທາງ ສປປ ລາວ ເປັນຄູ່ຮ່ວມທີ່ສຳຄັນໃນເວທີອາຊຽນເກົາຫຼີ ແລະ ແມ່ນ້ຳຂອງເກົາຫຼີດ້ວຍ. 조금 전에 소인수 회담에서 저와 통룬 주석님은 올해 양국 재수교 30주년을 맞이해서 우리 양국의 관계를 포괄적 동반자 관계로 격상하기로 하였습니다. ໃນກອງປະຊຸມການພົບປະກີ້ນີ້ ຂ້າພະເຈົ້າພ້ອມດ້ວຍພະນະທ່ານ ທອງລຸນ ໄດ້ຕົກລົງກັນຢ່າງເປັນເອກະພາບກັນວ່າ ຍົກລະດັບສາຍພົວພັນການທູດຂອງພວກເຮົາ ເປັນສາຍພົວພັນຄູ່ຮ່ວມຮອບດ້ານ ໃນນາມອັນທັງ ສປປ ລາວ ກັບ ສ ເກົາຫຼີ ໄດ້ຄົບຮອບ 30 ປີ. 풍부한 천연 자원을 보유하고 있는 라오스는 핵심 광물 공급망 구축을 위한 중요한 파트너 국가이기도 합니다. ສປປ ລາວ ເຕັມໄປດ້ວຍຊັບພະຍາກອນທຳມະຊາດຫຼາຍ ເຊິ່ງວ່າເປັນຄູ່ຮ່ວມສຳຄັນທີ່ຈະໄດ້ສ້າງຕ່ອງໂສ້ການສະໜອງແຮ່ທາດສຳຄັນ. 라오스가 통룬 주석님의 리더십 하에 내륙 국가라는 지리적 한계를 새로운 기회로 바꾸어서 역내 교통 물류의 요충지로 발전해 나간다는 국가 목표를 성공적으로 추진할 것으로 확신합니다. 이 과정에서 우리 한국이 든든한 파트너로서 함께하겠습니다. ຂ້າພະເຈົ້າເຊື່ອນຳວ່າ ໂດຍພາຍໃຕ້ການນຳພາຂອງທ່ານປະທານປະເທດ ທອງລຸນ ເນາະ ວ່າທາງ ສປປ ລາວ ຫັ້ນ ສາມາດຫັນປ່ຽນຂໍ້ຈຳກັດໃນທາງພູມສາດທີ່ວ່າເປັນປະເທດທີ່ບໍ່ມີທາງອອກສູ່ທະເລ, ແຕ່ວ່າຫັນມາເປັນໂອກາດທີ່ວ່າຈະເປັນສູນກາງເຊື່ອມຈອດເຊື່ອມໂຍງທັງໂທລະຄົມມະນາຄົມ ແລະ ການຂົນສົ່ງໃນພາກພື້ນ. ຂ້າພະເຈົ້າກໍຈະໄດ້ສະໜັບສະໜູນກັບວິໄສທັດຂອງທ່ານ. 양국 간의 호혜적이고 미래지향적인 협력 관계를 더욱 확대 발전시켜서 양국 국민이 체감할 수 있는 실질적인 성과를 함께 만들어 나갈 수 있기를 기대합니다. ຂ້າພະເຈົ້າມຸ່ງຫວັງວ່າທັງສອງປະເທດຂອງພວກເຮົາຈະໄດ້ເພີ່ມທະວີຂະຫຍາຍຕົວສາຍພົວພັນການຮ່ວມມືຢ່າງ ວ່າທັງສອງຝ່າຍຕ່າງໄດ້ຮັບຜົນປະໂຫຍດ ແລະ ແລ້ວຫັນໜ້າໄປອະນາຄົດ ເພື່ອຈະໄດ້ຜົນສຳເລັດອັນທີ່ສາມາດຫັນໃຊ້ໄດ້ ຈົນກວ່າໃຫ້ທັງປະຊາຊົນສອງປະເທດຫັນສາມາດຮູ້ສຶກໄດ້ ໃຊ້ໄດ້ເປັນປະໂຫຍດ. 다시 한번 방한을 환영합니다. ອີກເທື່ອໜຶ່ງ ຂ້າພະເຈົ້າຂໍສະແດງຄວາມຍິນດີຕ້ອນຮັບທ່ານ. ຂອບໃຈ. ຂອບໃຈ. 감사합니다.